ເອົາເຫຼັກບໍ່? ປະມານຈັກເຊັນນະ? 3 ເຊັນບໍ່? ໂອເຄ ໂອເຄເນາະ. ເສັ້ນເທົ່າໃດເກາະ? ປະມານ 40 ບໍ່? ເບິ່ງດູ ບໍ່ຈິດເອົາເງິນ ບໍ່ຈິດອອກໃຫ້ກ່ອນກໍໄດ້ ຄັນເປັນເງິນ 3 ເສັ້ນເນາະ ເອົາແສນກວ່າເນາະ. ເອົາໃຫ້ ໂອເຄ ໂດຍ ໂດຍ ຈຳເຈດີ ຖ້າມັນຈຳເປັນອີ່ຫຼີເຮົາກໍ ວັນນີ້ຫຼັງຈາກວ່າເຮົາຫາແລ້ວກໍເອົາຕົວນີ້ຢູ່ກາງເລີຍແມ່ນບໍ່ນີ້? ໂດຍ. ໂອ້. ໂດຍ ໂດຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນ ທັງຝັ່ງລາວ ຝັ່ງໄທ ທາງຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງເບົາຈິດ ອຸທຸມພອນ ຄືເກົ່າອີກເຊັ່ນເຄີຍ. ມື້ນີ້ວັນນີ້ເນາະ ພໍ່ແມ່ພີ່ນ້ອງ FC ທາງເບົາຈິດເອງກໍຢູ່ພີ້ແຫຼະ ຈົນຄ່ຳເນາະ ຢູ່ທີ່ໝູ່ບ້ານທາງສາງແກ້ວເພິ່ນ. ພໍດີວ່າມື້ນີ້ກໍມາອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ ຊ່ວງບັນຍາກາດຮ້ອນໆເນາະ. ຫຼັງຈາກວ່າພາກັນພັກທ່ຽງເນາະ ກິນເຂົ້າກິນນ້ຳ ມື້ນີ້ກິນເຂົ້າຢູ່ເຮືອນທາງສາງແກ້ວ ມື້ນີ້ກໍໄດ້ພີ່ນ້ອງເອີຍ. ພໍດີເລີຍລະວ່າພັກທ່ຽງແລ້ວລຽບຮ້ອຍ ກະທັງນ້ອງໆເພິ່ນເນາະ ໃນເລື່ອງເຮືອນຂອງທາງບ້ານນ້ອງສວຍທອງນີ້ກະ ເລື່ອງບລັອກນີ້ໜ້າຈະພໍຢູ່ເນາະ ເລື່ອງເຫຼັກເລື່ອງດາກໍພໍຢູ່. ພຸ້ນແຫຼະ ຂັ້ນຕອນຕໍ່ໄປກໍຈະເປັນປະເພດພວກບຸກພວກສາບແດ່ ຍັງຫຼາຍຢູ່ດອກພີ່ນ້ອງເອີຍເນາະ ຍັງຫຼາຍຢ່າງຫຼາຍແນວ ແຕ່ວ່າໃນເລື່ອງການກໍ່ນີ້ໜ້າຈະພໍຢູ່. ພຸ້ນບັດນີ້ເນາະ ຍັງບ້ານຂອງທາງນ້ອງໄຊຫຼ້າ ບ້ານຂອງທາງນ້ອງໄຊຫຼ້ານີ້ກໍຈະເປັນໃນເລື່ອງຂອງທາງຕັ້ງວົງກົບກໍ່ ເລື່ອງເຫຼັກແດ່ຫັ້ນແຫຼະພີ່ນ້ອງເອີຍ. ນີ້ເດ້ ກຳລັງເຮັດ ແຕ່ວ່າຕອນນີ້ປັດຈຸບັນນີ້ກຳລັງ ອັນນ່າ ກໍ່ເນາະ ກຳລັງຕັ້ງວົງກົບຢູ່ເນາະ ກຳລັງຊິຕັ້ງວົງກົບເພິ່ນວ່າ. ກະດຽວຊິຖ່າຍບັນຍາກາດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມໄປນຳກັນເນາະ. ຊ່ວງບັນຍາກາດຊິເຂົ້າ 4 ໂມງແລງນີ້ແຫຼະພີ່ນ້ອງເອີຍ ແຕ່ວ່າມັນຍັງແດດໆຢູ່ເນາະ. ຄືວ່າຫັ້ນແຫຼະພີ່ນ້ອງເອີຍ ກະຊິໄດ້ເຂົ້າໄປຫານ້ອງເພິ່ນເນາະ. ເອົາເຫຼັກບໍ່? ປະມານຈັກເຊັນນະ? 3 ເຊັນບໍ່? ໂອເຄ ໂອເຄເນາະ. ເສັ້ນເທົ່າໃດເກາະ? ປະມານ 40 ບໍ່? ເບິ່ງດູ ບໍ່ຈິດເອົາເງິນ ບໍ່ຈິດອອກໃຫ້ກ່ອນກໍໄດ້ ຄັນເປັນເງິນ 3 ເສັ້ນເນາະ ເອົາແສນກວ່າເນາະ. ເອົາໃຫ້ ໂອເຄ ໂດຍ ໂດຍ ເອົາມາອັນນັ້ນບໍ່? ເທຄານ ເທຄານເອັນ ເທຄານເອັນ ຢູ່ໃສ ຢູ່ໃສ? ແຕ່ໄປຊື້ ຢູ່ຮ້ານພຸ້ນແຫຼະ ຮ້ານຫວຽດພຸ້ນບໍ່? ໂດຍ. ໂອເຄ ຊັ້ນໂອເຄ ດຽວຈັ່ງວ່າກັນ ດຽວເຂົ້າໄປຫານ້ອງໆເພິ່ນກ່ອນ. ເທນີ້ກໍຊິຂຶ້ນໄປເລີຍເດ້ນີ້ເນາະ ຍັງແຕ່ປະເພດພວກຊ່ອງລົມຫັ້ນແຫຼະພີ່ນ້ອງ ເພາະວ່າຊ່ອງລົມເຮົາກໍຍັງບໍ່ໄດ້ຊື້ມາເດ້. ດຽວໃຫ້ເພິ່ນເບິ່ງກ່ອນ ຈັ່ງວ່າກັນອີກເທື່ອ ດຽວຈັ່ງວ່າກັນເນາະ. ຕັ້ງວົງກົບເນາະ. ເອົາຊິ ໂອ້ຍ ຮ້ອນເນາະ ກຳລັງຮ້ອນ. ສີທາງນີ້ກໍຕ້ອງເປັນສີພາຍໃນຄືກັນ ແຕ່ວ່າສີພາຍໃນບໍ່ພໍພີ່ນ້ອງເອີຍ. ສີນີ້ແຫຼະ ນີ້ເດ້ ເບິ່ງກ່ອນ ຈົນ FC ເພິ່ນລືມເນາະ. ນີ້ເດ້ພີ່ນ້ອງເອີຍ ເຈີດຈ້າເນາະ ງາມຄັກ ງາມຄັກເນາະ. ເອົາ ເອົາ ເບິ່ງໄປນຳກັນພີ່ນ້ອງເອີຍ. ນີ້ເດ້ ໃນເຮືອນໃນຊານຂອງທາງນ້ອງເພິ່ນ. ຄັນວ່າຕາກະໂລນີ້ມັນຄືໂລດໃດ໋ ພີ່ນ້ອງເອີຍເນາະ. ອັນນີ້ມັນຄືແບບໜຶ່ງອີກເນາະ ສົມວ່າເພິ່ນໃສ່ຕາກະໂລມັນກໍສະອາດອີກແບບໜຶ່ງອີກເນາະ. ໂຕນີ້ກຳລັງອັນນ່າ ຕັ້ງບົງໂກ້ ຫຼັງຈາກວ່າຕັ້ງຮຽບຮ້ອຍແລ້ວກະ ຂັ້ນຕອນຕໍ່ໄປກໍຈະເປັນໃນເລື່ອງການອັນນ່າ ເທເນາະ ເທຄານ ເທຄານກະພຸ້ນແຫຼະ. ບັດນີ້ກໍຈະເປັນໃນເລື່ອງສົ່ງລົມໄປຊັ້ນແຫຼະ ພີ່ນ້ອງເອີຍເນາະ. ຕັ້ງເບິດທັງສອງໄດ້ບໍ່ມື້ນີ້? ໂດຍ ສະບາຍດີ ສະບາຍດີເນາະ. ອໍ ສະບາຍດີ ກໍຊິບໍ່ເວົ້ານີ້ຄືສະບາຍດີເບິດມື້ເດ້ ກໍຊິວ່ານີ້ເນາະ. ແຕ່ເປັນຄົນລະຄລິບ ແຕ່ຄົນລະຄລິບບໍ່? ເປັນຫຍັງກໍຕ້ອງໃສ່ສອງດອກຄູ່ກັນ? ເດັກນ້ອຍ. ອໍ ເດັກມັນນ້ອຍບໍ່? ໂດຍ. ເອົາ ເບິ່ງໄປພີ່ນ້ອງເອີຍ ເບິ່ງໄປ. ໃສ່ສອງດອກໃສ່ກັນໂລດນີ້ເນາະ ຕຶມໆໆໂລດນີ້. ບໍ່ຊົງ ຢາກເຮັດຢູທູບເລີຍ? ຍັງເຮັດຢູ່. ຖ່າຍຢູ່. ຍັງຖ່າຍຢູ່ບໍ່? ໂດຍ. ເປັນໄດ້ຜ່ານແດ່? ຫາກະຜ່ານ ຍັງບໍ່ໄດ້ສ້າງຢູ່ ຍັງບໍ່ໄດ້ສ້າງແອັດເຊັນ ຍັງບໍ່ສ້າງແອັດເຊັນຕິ? ແມ່ນ. ເອົ້າ ສ້າງແມ່ເນາະ ຈະໄດ້ບໍ່ມີເງິນເຕີມເນັດໄດ້ເນາະ. ພໍໄດ້ຄ່າເນັດກໍພໍນະ ວ່າຊັ້ນນະ. ກໍ່ຕົວນີ້ແລ້ວກໍຂຶ້ນ ກໍ່ຂຶ້ນພຽງພຸ້ນ ໂອ້ຍ ແຮງຄືຄັກພີ່ນ້ອງເອີຍ. ຕົວນີ້ກໍຫຼັງຈາກວ່າ ອັນນ່າ ຄານເອັນເນາະ ຄານເອັນນະ ມັນກໍຊິອັນນ່າ ເຮົາກໍ່ຂຶ້ນມັນກໍຊິຄືອີກແບບໜຶ່ງດອກ. ແຕ່ວ່າໃນເລື່ອງຕັ້ງບົງກົບນີ້ກໍ ດຽວເຮົາເທຄານກ່ອນເນາະ ເທຄານແລ້ວຈຶ່ງຕັ້ງບົງກົບຕົວນີ້ພີ່ນ້ອງ ຫ້ອງນ້ຳເນາະ. ພີ້ແຫຼະ ເບິ່ງໄປນຳກັນວ່າຊິເປັນຈັ່ງໃດເນາະ. ຄັກແລ້ວ ຄັກແລ້ວ. ຮ້ອນເອົ້າເນາະ ມັນເອົ້າຄັກໆ. ໂອ້ຍ ພີ່ນ້ອງເອີຍ ມັນຮ້ອນອີ່ຫຼີ ບັດໜາວກໍໜາວອີ່ຫຼີເນາະ. ດຽວເອົາ ເຮັດຫຍັງກໍບໍ່ຖືກ ແມ່ນ ເຮັດຫຍັງກໍບໍ່ຖືກພີ່ນ້ອງເອີຍ. ມີແຕ່ເບິ່ງໄປນຳກັນເນາະ ເບິ່ງນ້ອງໆເພິ່ນເຮັດນີ້ແຫຼະພີ່ນ້ອງເອີຍ. ບໍ່ຈິດເອງກໍຖ່າຍບັນຍາກາດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ. ປຽກ ກັບແດດເນາະ ພໍດີຊ່ວງແລງ ແດດມັນແຍ່ເຂົ້າມາພີ່ນ້ອງເອີຍ. ກໍວ່າຊ່ວງເຊົ້າເນາະ ຊ່ວງເຊົ້ານະຊິໂອເຄຢູ່ ຊ່ວງເຊົ້າແດດມັນມາທາງນັ້ນເດ້ພີ່ນ້ອງເອີຍ. ແຕ່ວ່າຊ່ວງເຊົ້າບັດໄປເຮັດບ້ານນ້ອງຖ້ວຍທອງຊະເນາະ. ບ້ານນ້ອງຖ້ວຍທອງບັດມື້ບັດກໍ່ໄດ້ມື້ອື່ນເນາະ. ມື້ອື່ນກໍ່ບັດແລ້ວແຫຼະ ລາວກໍ່ຈອດເບິດແລ້ວ ລາວທັງໃນແດ່ທັງນອກແດ່. ເບິ່ງໄປນຳກັນພີ່ນ້ອງເອີຍ. ຮ້ອນ. ຄຳບໍ່ໃສ່ເຫຼັກມັນບໍ່ຢຸດເນາະ. ໂດຍ. ເອົາອັນນ່າ ຕຶກຕະປູໃສ່ ຕອກລົງ ຕອກລົງ ແໜ້ນຄັກປານຫຍັງ. ພຸ້ນ ທາງຊ່າງຊົງເພິ່ນກໍໄດ້ ພຸ້ນ. ທັງເທິງທັງລຸ່ມ ທັງລຸ່ມນີ້ບໍ່ໄດ້ຕອກ ຕອກແຕ່ທັງເທິງເນາະ. ແມ່ນ. ທັງເທິງນະຕອກ. ຕົບລົງໄປເບິດເລີຍບໍ່? ທັງເທິງ ສອງຂ້າງ. ທັງຂ້າງ ທັງຂ້າງນະຕົບເນາະ ທັງເທິງນະຕັ້ງເລີຍ. ໂດຍ. ມັດເຫຼັກເດ້. ໂອ້ ທັງເທິງມັນມັດເຫຼັກເນາະ. ໂດຍ. ຊັ້ນບໍ່ ຊັ້ນ ຖາມໄວ້ນີ້ແຫຼະພີ່ນ້ອງເອີຍ ເພື່ອເນາະ ເພື່ອໃນອະນາຄົດ ຖ້າຫາກວ່າຢາກເຮັດເອງ. ໄປຄົນລະຂ້າງ ປັນວ່າເດ້. ແມ່ນຈັກຕິ ຕົບລົງລຸ່ມ ຕົບຂຶ້ນເທິງເດ້ເນາະ ຕົວນັ້ນເນາະ. ປັນວ່າເດ້. ຜູ້ໜຶ່ງຂຶ້ນເທິງ ຜູ້ໜຶ່ງລົງ. ແກ້ໄຂໃໝ່ແຫຼະພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ຫ້ອງນ້ຳຫ້ອງໃນເນາະ ກໍຊິປະມານນີ້ແຫຼະ. ໂຖສ້ວມເພິ່ນນະ ຊິໄວ້ນີ້ເນາະ ໂຖສ້ວມເພິ່ນ. ປະຕູກໍຈະຢູ່ແຖວນີ້ແຫຼະພີ່ນ້ອງເອີຍ ແຖວນີ້ແຫຼະ. ເດີ ນີ້ກໍນ້ຳໃນ ຝົນຕົກ ນ້ຳຈົນຍຸບ ຂີ້ດິນຈົນຍຸບລົງເລີຍພີ່ນ້ອງເອີຍ ໂຕນີ້ ໃກ້ປ່າໄມ້ປ່າຕອກເນາະ. ມີສຽງແມງຈັກກະຈັ່ນພີ່ນ້ອງເອີຍ ໄດ້ຍິນຢູ່ບໍ່ເນາະ ເນາະ? ແມງຫົວງອກນຳແດ່ເດ້ຍາມນີ້. FC ເຄີຍໄດ້ກິນບໍ່ ແມງຫົວງອກເນາະ ແມງຂາວໆຫັ້ນນະ ຕາມກົກໄມ້ ເວລາເຮົາໄປເອົາແຫຼະ ເຮົາເອົາໄຟເນາະ ຈູດໄຟແຫຼະ ແລ້ວມັນກະໄຕ່ໂຮມເຂົ້າກັນຫັ້ນນະພີ່ນ້ອງເອີຍ ແມງຫົວງອກເນາະ ມັນຊິໄດ້ກິນແລ້ວມັນຊິມັນໆດອກ. ດຽວນີ້ບໍ່ຢາກຄ່ອຍເຫັນແລ້ວດຽວນີ້ ກະຍາມນີ້ແຫຼະ ຍາມມັນເນາະ ແມງຫົວງອກ ບ່າວຊົງຍັງບໍ່ເຄີຍເຫັນຫານ. ໂອ້ຍ ຂະໜາດບ່າວຊົງຍັງບໍ່ເຄີຍເຫັນລຸ້ນລູກລຸ້ນຫຼານ ຈັກຊິສ່ຳໃດເນາະ. ແມງຂາວໆນະ ບໍ່ເຄີຍເຫັນບໍ່ ຫຼືວ່າເຮົາບໍ່ຈັກ? ແມງຫົວຂາວ ແມງນວນບໍ່? ມັນຢູ່ແຕ່ກົກຫຍັງ? ກົກຫຍັງກໍນ້ອງສະດາ? ມັນຢູ່ນຳກົກອັນນ່າ ກົກຊີບໍ່? ໃບຢາກ ບໍ່ຈັກເລີຍ. ໂອ້ ຂະໜາດລຸ້ນບ່າວຊົງຍັງບໍ່ຈັກເລີຍເນາະ. ສະແດງວ່າບໍ່ແມ່ນຄົນນັກລ່າຫາກິນຕາມປ່າປານໃດນະນີ້ເນາະ. ໄປຕະຫຼອດ ໄປຕະຫຼອດບໍ່? ແມ່ນ. ກິນຄັກຢູ່ໃດເນາະນ້ອງສະດາ? ມັນຮ້ອງຄົນລະແນວບໍ່? ຈັງຫວະແມງຢູ່ບ້ານພີນເອີ ມັນເຕັ້ນດອກເນາະນ້ອງ. ມັນດອງນະ ມັນເຕັ້ນເນາະ ມັນເຕັ້ນຄືມັດນີ້ແຫຼະ. ເວລາເຮົາຊິກຳ ເວລາເຮົາຊິກຳ ມັນກໍແຕກໂຄບ ແຕກໂຄບແລ້ວນະ. ແຕ່ວ່າເຮົາຕ້ອງເອົາໄຟຈູດໃຫ້ມັນຄວັນນະ. ບໍ່ເຄີຍເຫັນເນາະ ແມງນວນ ບ້ານພີນເອີ້ນແມງນວນ. ບໍ່ເຄີຍເຫັນເນາະ. ເອີ້ນແມງຫົວງອກ ແມ່ນຫົວງອກ. ເຮົາກໍເອີ້ນແມງຫົວງອກຄືກັນ. ຂາວຈົນພູນແດ່. ໂອ້ຍ ມັນມີແນ່ນອນ ເຈົ້າລອງຂຽນເຂົ້າໄປໂລດ. ໜ້າຊິມີຢູ່ ແຕ່ຍັງບໍ່ ຍັງຮ້ອງຄົນລະແບບນະ ຈັກວ່າ. ແມງຫົວງອກ ຮ້ອງຄົນລະແນວ. ບໍ່ໄດ້ເຫັນແລ້ວ ບໍ່ໄດ້ເຫັນຫຼາຍປີແລ້ວພີ່ນ້ອງເອີຍ. ມັນຍັງເວົ້າເລື່ອງຂອງກິນລະບັດນີ້ຕິ ໂຢ ເນາະ. ເວົ້າໃຫ້ກັບພໍ່ແມ່ພີ່ນ້ອງ FC ຢູ່ທາງຕ່າງປະເທດເນາະ ຜູ້ເພິ່ນເຄີຍຢູ່ບ້ານເຮົາ ບໍ່ຈິດເຊື່ອວ່າເພິ່ນຕ້ອງເຄີຍເຫັນຢູ່ແລ້ວເນາະ ເຄີຍກິນຢູ່ແຫຼະ ບໍ່ໄດ້ກໍໄດ້. ຊ່ວງບໍ່ຈິດເອງຍັງທັນຢູ່ເດ້. ພຸ້ນທາງໜ້າ ປາໂຕ ແກ້ຊ່ວງບໍ່ນະ? ແກ້ຊ່ວງ ແກ້ຊ່ວງ ນ້ອງເສືອທອງເນາະ. ເອົາ ສະບາຍດີນ້ອງເອີຍ. ໂດຍ ສະບາຍດີ. ຂອງກິນເຮົາພີ່ນ້ອງເອີຍ. ບໍ່ແຮງແລ້ວເນາະ. ປ່ຽວຊັບ ແຕ່ຂະໜາດບໍ່ຈິດກິນແລ້ວກໍຍັງນ້ຳລາຍແຕກນຳເນາະ. ປ່ຽວເດ້ພີ່ນ້ອງເອີຍ ຄັກກະດີ. ມັນຈັກຈັ່ນຮ້ອງແລ້ວເນາະ. ໄດ້ລາວວຽກຕິດກັນແລ້ວເດີ. ເນາະ ໃຫ້ເຈົ້າເວົ້າເຮັດຊັ້ນແຫຼະເນາະ. ເຮືອນລຸງເຈົ້າຊິນານແລ້ວເນາະ. ໂຕນີ້ກຳລັງນິ່ງຜຽກແລ້ວຊິຕັ້ງເນາະບາດນີ້. ເປບໍ່? ຖ່ານເຮັດເອງບໍ່ນີ້? ຊື້ບໍ່? ວ່າເຮັດເອງເນາະ ໄປເຮັດຍາມໃດເນາະ. ສອບເທົ່າໃດກ່ອນນີ້? ແຕ່ເກົ່ານະເຄີຍເຮັດຢູ່. ສອບ 20. ໂອ້ ເຄີຍເຮັດເນາະ ແຕ່ເກົ່າເຄີຍເຮັດຢູ່ແມ່ນບໍ່? ສອບ 20,000 ພຸ້ນໃດນີ້ເນາະ. ແຕ່ເກົ່າສອບແທ້ 7,000 ກີບ. ສອບ 10,000 ນີ້ ແພງເນາະແຕ່ກີ້. ອັນນັ້ນດຽວນີ້ ແຕ່ກີ້ຖືກ ແຕ່ກີ້. ນີ້ແພງ. ສອບອັນນ່າ ກະສອບປູນນະ ເຕັມນະ 15,000 ເນາະ. ແພງສຸດແລ້ວເນາະ. ແພງສຸດແລ້ວ 15,000 ນະ ຍັງຕໍ່ອີກໄດ້ 13 ອີກເດ້. ດຽວນີ້ມັນພາກສອບ 50 ບໍ່? ແມ່ນ. ສອບປູນເນາະ. ໂອ້ຍ ຄວາມເຮັດມັນຍາກຄືຫຍັງນີ້. ກໍລຳບາກ. ລຳບາກຄືບໍ່ຊ່າງນີ້ ຖ່ານ ເອົາລົງກໍວ່າລຳບາກແລ້ວ ຍັງໄປຖືກບາດຈົກ. ໂອ້ຍ ອັນນ່າ ກ້ຳດຳໄມ້ຕິ ບໍ່ແມ່ນງ່າຍ. ຖືກບາດໄຟມອດແຄ່ນີ້. ສູ້ກັບ ໄຟບໍ່ມອດນະ. ເວົ້າຄືເຄີຍເຮັດແທ້ນີ້. ຮະ? ເຄີຍເຮັດຢູ່ຊັ້ນເນາະ ຈັ່ງເວົ້າອອກມາໄດ້ນີ້ເນາະ. ໄຟບໍ່ມອດຍາກ. ໄຟບໍ່ມອດແລ້ວອຶກອັ່ງ. ທບທຸກຢ່າງ ອັນ ຍົກເວັ້ນແມງຫົວຫງອກ ຄັນເຈົ້າວ່າ ເນາະ ແມງຫົວຫງອກ ເບິ່ງ ເຈີດແນວໃດ ເພິ່ນບໍ່ຄືກັນເນາະ. ເອີ້ນບໍ່ຄືກັນ ເຈົ້າວ່າແມ່ນຄວາມເຈົ້າວ່າບໍ່ຈັກເນາະ. ຈັກວ່າເນາະ ຂະໜາດແມງຂະໜູນຊ້າງຢູ່ພີ້ເຂົາຍັງຮ້ອງແມງມຸມ. ຫາ ຢ້ານແມ່ນ ຢ້ານແມ່ນເນາະ ຢ້ານເອີ້ນບໍ່ຄືກັນຢູ່. ແມງມຸມ ແມງມຸມ ແມງມຸມຕິ ແມງມຸມ ແມງ ຮະ ແມງມຸມ ແມງມຸມ ແມງມຸມ. ບ້ານເຮົານະຮ້ອງແມງຂະໜູນ ແມງຂະໜູນຊ້າງຕິ ແມງຂະໜູນຕົວຂຽວໆເດ້. ຕົວຂຽວໆນະ ແມ່ນ. ຮ້ອງແມງມຸມທາງນີ້. ອັນແລ້ວກັນຖຽງກັນກັບນ້ອງຈ້ອຍມື້ນະ ແມງມຸມມາໃສຊິກິນໃບໄມ້. ແມ່ນຢູ່ເນາະ ນີ້ແມງຂະໜູນຊ້າງຕິ. ແມ່ນ. ທາງນີ້ເພິ່ນຮ້ອງແມງມຸມ. ຈະເອີ້ນບໍ່ຄືກັນເດ້ພີ່ນ້ອງເນາະ. ເປັນໄງ ຕົວນີ້ຕ້ອງໄດ້ຖອນເດ້ຕົວນີ້ເນາະ. ຕັ້ງຕົວນັ້ນກ່ອນບໍ່? ຕັ້ງຕົວນັ້ນກ່ອນເນາະ. ເປັນຫຍັງລະ ຕັດບໍ່? ຕັດເຫຼັກອອກ ຕົວຜົງເນາະ. ຕົວ ລອງດີຊິຕາຍເດ້ເນາະ. ໂອ້ ໄປໄດ້ຕົວນີ້. ຜົງດີນີ້ເນາະ. ຊ່ວງບັນຍາກາດຂະໜາດ 4 ໂມງນີ້ເດ້ນີ້ ກໍຍັງແດດຈ້າໆຢູ່ພີ່ນ້ອງເອີຍເນາະ. ຂະໜາດ 4 ໂມງກໍຍັງແດດຢູ່ ທຳມະດາ. ເອົາແນວໃດ? ມີແປ້ວໄດ້ເນາະ ເສົານີ້ເນາະ. ເຈົ້າ ເຈົ້າບໍ່ຕຳເສົາບໍ່? ໜາເຕີບເນາະ. ໜາເຕີບຢູ່ ຄວາມໜາໂບກ ຄືເວົ້າແນ່ເນາະ. ໂອ້ໂຫ 2 ເຊັນ. ໜາຢູ່ ໜາຢູ່ ແໜ້ນ ແໜ້ນຄັກປານຫຍັງ. ມັດເລີຍ ພໍເດີ ແດດປະຕັດໄມ້ພີ່ນ້ອງເອີຍ ບາດນີ້ແຮງຄັກເນາະ. ອາຊີບໃຜອາຊີບລາວວ່າຊັ້ນ. ເອົາ ພຸ້ນ ທາງນ້ອງໆເພິ່ນກຳລັງເຮັດຢູ່ເດີ ພໍ່ແມ່ພີ່ນ້ອງເດີເນາະ. ກຳລັງຊິຕັ້ງວົງກົບວ່າຊັ້ນ. ເອົາ ເບິ່ງໄປນຳກັນ. ໄປພີ່ນ້ອງເອີຍ. ບໍ່ຄິດວ່າເອົາເສື້ອມາ. ພຸ້ນ ເອົາເຊືອກມັດໂລດນີ້ເນາະ. ເສັດ ຄົວອອກມາຊິເປັນຈັ່ງໃດລະພີ່ນ້ອງເອີຍ ເບິ່ງເດີເນາະ. ໂອ້ຍ ໄປເນາະ. ນ້ອງກຳລັງເຮັດວຽກຢູ່ເດີ ພໍ່ແມ່ພີ່ນ້ອງເດີເນາະ. ມີແຕ່ລະວັງດີໆ ໃນເລື່ອງເຫຼັກຕະປູເນາະ. ຕາມໄມ້ຕາມຕອກ ເວລາເຮົາງັດອອກນີ້ພີ່ນ້ອງເອີຍເນາະ ສີປະງຸປະງາງຢູ່ແຫຼະ ພຸ້ນ. ອຶບ ໂອ້ ໄມ້ແບບ ໄດ້ເລື່ອງຢູ່ເນາະ ຄັກໆໆໆ. ມັນຢູ່ຄົນປັບນະ ໄມ້ແບບຂີ້ໄລ່. ໂອ້ ງາມໆໆໆເນາະ. ເອົາແລ້ວ ສ່ຳນີ້ກໍໄດ້ພີ່ນ້ອງເອີຍ. ເດີ ເປັນທຳມະດາປະສົມປູນນະຕິ. ເອົາຄ້ອນໃສ່ເລີຍ. 2 ເສັ້ນ. ໂອ້ ເບິ່ງເດີ. ໂອ້ ຄັກປານຫຍັງບາດນີ້ພີ່ນ້ອງເອີຍ. ເດີ ນີ້ເດ້ ຕັ້ງວົງກົບແລ້ວບາດນີ້ເນາະ. ຕັ້ງວົງກົບຂຶ້ນແລ້ວພີ່ນ້ອງເອີຍບາດນີ້. ຫາເດີບາດນີ້ເດີເນາະ ນ້ຳທ່ຽງ. ຖ້າບໍ່ມີນ້ຳທ່ຽງມັນເຮັດບໍ່ໄດ້ບາດນີ້. ໂອ້ ໃຜລືມສົ່ງ ເຈົ້າລືມສົ່ງບໍ່ ເນາະ. ເອົາ ພີ່ນ້ອງ FC ເບິ່ງໄປນຳກັນ ຢູ່ໃນຂັ້ນຕອນຂອງການຕັ້ງວົງກົບວ່າຊັ້ນຫັ້ນນະ. ພຸ້ນເນາະ ໝານບໍ່ເນາະ ເນາະ. ຍິງແມງຈັກກະຈັ່ນ. ກຳລັງເຖິງ ກຳລັງແທກ ພີ່ນ້ອງເອີຍເນາະ. ກຳລັງຊິເຂົ້າແບບ. 27 ຫານມາສົ່ງ 3 ແມັດ 27 ຫານເຄິ່ງ. ພວກຫານບໍ່ຈິດບໍ່ຫານເນາະ. ເທົ່າໃດ ເທົ່າໃດ? 3 ແມັດ 27 ເອງໄດ້ 27 ຫານເທົ່າໃດ? ໃຫ້ມັນໄດ້ເຄິ່ງໜຶ່ງແລ້ວເນາະ. ຫານສອງບໍ່? ໃຫ້ມັນສ່ຳກັນນະ ຫານສອງ. ຫານສອງ 1 ແມັດ 63 ແມ່ນບໍ່? ສະແດງວ່າໄດ້ຮຽນດີເດັ່ນແລ້ວເນາະ. ໂອ້ ນີ້ນະ ເກັ່ງຍ້ອນອັນນີ້ເດ້. ແນວເກັ່ງ. ເອີ ຮຽນດີເດັ່ນເນາະ. ເອີ ແມັດ 63 ເນາະ. ແມ່ນໆໆ ແມັດ 63 ຍົກເນາະ ນີ້ນະ ຈັບເຄື່ອງແທ້ຄັກບໍ່ຄັກ ພີ່ນ້ອງເອີຍ. ແມ່ນບໍ່ລະ ເບິ່ງດີໆເດີ ບອກໃຫ້ຫານກໍຫານ ບໍ່ຈິດເນາະ. ລອງເບິ່ງເນາະບັດ. ທາງນີ້ ແມ່ນບໍ່? ໂອ້ຍ ບໍ່ຖືກ ບໍ່ຖືກ ຈັ່ງຈັກເນາະ. ໂອ້ຍ ເປະ ເປະເນາະ. ເອີ ແຄ່ແນ່ໃສ່ ພີ່ນ້ອງເອີຍ. ເວົ້າບໍ່ຖືກໃຈ ກຳລັງຫຼົບ. ເອີ ໂທລະສັບຊິບໍ່ຖືກ ເນາະ ລຸ້ນໂທລະສັບພໍແຮງແຫຼະເນາະ. ຄຳວ່າແບບວ່າຄິດເອງ ຢ້ານທົບທວນຫຼາຍຮອບຢູ່ ພີ່ນ້ອງເອີຍ. ໝູນເຕີບຢູ່. ເອີ ມັນຕ້ອງມີເຄື່ອງຂີ້ໄລ່ນຳແດ່ເນາະ ຮຽນກັນ. ຄືທາງພໍ່ ເອີ ມັນຄັນພໍ່ລະໄວ ເປະໂລດເນາະ. ເປະ ເອີ ບໍ່ພໍເທົ່າໃດນະ. ບໍ່ໄດ້ແລ້ວ ນີ້ມີແຕ່ໃຊ້ ໄດ້ຂອງ ໄດ້ຂາຍຂອງ ຫຼືວ່າອັນນີ້ກໍເປັນພໍ່ຄ້າກໍບໍ່ໄດ້ຄ່ອຍໄດ້ເອົາອັນນ່າຫົວຕົວເອງປານໃດເດ້. ມີແຕ່ເຄື່ອງລົດເນາະ. ຄືກັນ ມັນຊົ່ວໄດ໋ນ້ອງ. ເຮົາບໍ່ຢາກຄິດວ່າ ເອີ ແມ່ນຢູ່ ການໃຊ້ສະໝອງຢູ່ ແຕ່ວ່າເອົາໃຫ້ມັນເປະໆໂລດວ່າຊັ້ນ ຖ້າມັນຈຳເຈດີ ຖ້າມັນຈຳເປັນດີເຮົາກໍ ເອີ. ວັນນີ້ຫຼັງຈາກວ່າເຮົາຫາແລ້ວກໍເອົາຕົວນີ້ຢູ່ກາງເລີຍແມ່ນບໍ່ນີ້? ໂດຍ. ໂອ້ ເອີ ເອີ ມາເດີ ມາເດີ ມາເດີເນາະ ໜີບກັນໄດ້ເນາະ. ໃຫ້ຄົນຕີໄດ້ມະ ມັນຄ່ຳກໍ ຂວດລົງ. ຄ່ຳເທົ່າໃດ? ມັນຄ່ຳເຫຼັກ. ໂອ້ ບໍ່ແມ່ນເຫຼັກໄດ໋ຫະ ກ້ອນຫີນໂລດແລ້ວ. ຂວດລົງ. ມີບໍ່? ຄົນຕີຢູ່ທາງໃດລະ? ຫາລະບາດນີ້ເນາະ. ອັນນັ້ນວ່າປັບນຽນຜູ້ ມັນຄືນແລ້ວບາດ. ເອີ ພຸ້ນ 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 ໃກ້ປູນພຸ້ນ. ພຸ້ນ. ປໍໂຕ ໄວ້ໄກແທ້ເນາະ. ເອີ ໜາ ໄປໂທດອີກແລ້ວຂ້ອຍ. ເອີ ຮຶບ ບໍ່ໄດ້ ບໍ່ໄດ້. ເອີ ສຽນ ສຽນ ສຽນເອົາ ສຽນເອົາ. ເອີ ຫາ ງ່າຍໜຶ່ງນະເນາະ. ເອີ ມັນງ່າຍໆໜຶ່ງນະ ເປະ ຫານ ຄັກປານຫຍັງບາດນີ້ເນາະ. ດອກໄມ້ຄ້ຳໆເລີຍ. ຕອກຕະປູໃສ່ເລີຍ ຄ້ຳ. ເບິ່ງເດີ ເບິ່ງເດີ ຕັ້ງຫົວກັນເດີ. ກຳລັງຕັ້ງວົງກົບ ພີ່ນ້ອງ FC ເນາະ ຍັງ ອັນນ່າ ຢູ່ໃນຂັ້ນຕອນຂອງການຕັ້ງຢູ່ ມື້ອື່ນພຸ້ນແຫຼະ. ມື້ອື່ນເຫັນບ່ອນໃນເລື່ອງການອັນນ່າຂຶ້ນອັນນັ້ນເດີເນາະ ພີ່ນ້ອງເນາະ ຈົນຮອດພຸ້ນແຫຼະ ຢ້ານກໍນັ້ນພຸ້ນແຫຼະ. ໃຜລະບາດນີ້? ເອົ້າ ເອົ້າ ຟ້າວໂທມາຫວາ? ບໍ່ແມ່ນຂ້ອຍລະວ່າເນາະ ຊິແລ້ວ ຕອບຢູ່ນະ ນ້ອງເພິ່ນ ຮັບໂທລະສັບກ່ອນໄປ. ເມຍນ້ອຍບໍ່? ບໍ່ ຂ້ອຍຊິລົງໄປໂທຫາເຈົ້າ. ບໍ່ນະ. ບໍ່ ກິນບໍ່? ເຟສໃຜ? ບໍ່ຈັກອີກ. ຄົນແປກໜ້າ ເຮັດ ເນາະ ຄັກນີ້ເນາະ. ໃຜກໍຢ່ານະ ຂໍພຽງແຕ່ໃຫ້ນ້ອງພອຍ ຢ່າໃຫ້ນ້ອງພອຍຮູ້ເນາະ. ໃຫ້ຮູ້ບໍ່? ຮູ້ໄດ້ ເອົາອອກຄລິບໄດ້. ເນາະ ບໍ່ໄດ້ເລີຍ ເນາະ ແມ່ນຢູ່. ໄດ້ບໍ່? ຂໍເວລາເຮັດວຽກກ່ອນ. ເອົາທາງພຸ້ນກໍໄດ້ ເນາະ. ຄົນລະຂ້າງບໍ່? ໃສ່ຂ້າງດຽວກັນໄດ້ບໍ່? ເລັກກັນ ມັນກໍຄົດອີກຄືກັນ. ນັ້ນແຫຼະ ນັ້ນແຫຼະ. ຊັ້ນບໍ່ຈັກ ໄດ້ຢູ່ ແລ້ວ ນັ້ນແຫຼະ ນັ້ນແຫຼະ. ໄດ້ບໍ່? ໄດ້ບໍ່? ຄືໄດ້. ຄົນຕີໃສ່ເລີຍ. ແປງອັນນີ້ກ່ອນນັ້ນ. ຄົດເລັກຄົດ ໃສ່ລະຄົນຕີ. ຫາລະບາດນີ້ເນາະ. ຈັບ ຈັບ ຈັບ. ເພາະວ່າຄັນຕີຢູ່ໃນວະ ດີແຕ່ບໍ່ຖືກຕີ ບໍ່ຕີ ເນາະ ນັ້ນເອົາ ບໍ່ ເປັນຫຍັງໃຫ້ເຮົາເນາະ. ດຽວນີ້ຕະປູນີ້ພໍແຮງອີກ ພີ່ນ້ອງເອີຍ. ໄດ້ຍິນສຽງໂທລະສັບລະມາແລ້ວບາດ. ເນາະ ວ່າຊິງຽບໄວ້ຢູ່ກີ້ນີ້. ໄວ້ຂະໜາດເນາະ. ຜູ້ສາວໂທມາຫາຜົມກີ້ນີ້ນະ. ຜູ້ສາວ ເຮັດແລ້ວບາດເອີຍ. ຢ້ານໝູ່ ໝູ່ນ້ອງພອຍ. ພຸ້ນ ຍ່າງມາເດີ. ພອຍ ພອຍ ຄູ່ຫູຈະໂທມາພອຍ. ເອົາ ສະບາຍດີກ່ອນ. ສະບາຍດີ ສະບາຍດີ. ຄົນທີ່ເຄີຍໂທອະນະ. ເຮົາບໍ່ໄດ້ ໂທລະສັບນະ ເນັດໝົດ ຊິອັນໂອນເງິນກັບເຮົາສັ່ງເຄື່ອງ. ແມ່ນ ເບິ່ງເດີ ໃຜໂທຄຸຍເອງເນາະ. ເນາະ ເນາະ ເອົາເດີເນາະ ສູ່ເຈົ້າເວົ້າເອງກັນເອງໄດ້ເນາະ. ຕ້ອມ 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 ໂອ້ຍ ຄັກກະດີບາດນີ້ພີ່ນ້ອງ. ຮະ ຄືຊິ ແມ່ນບໍ່? ໂຢ ທາງນັ້ນອອກແຮງກວ່າຕີນີ້ ໄດ້ບໍ່? ຍັງໄດ້ທາງຫົວ ທາງຫົວປັນ 5 ເຊັນ. ດຶງ ປົດໄມ້ອັນນີ້ເດີ. ແຮງໂພດ ເຂົ້າມາ. ເອີຍ ຄັກກະດີບາດນີ້ເນາະ. ດຶງອອກອີກບໍ່? ມັນແມ່ນຫຍັງຄືກະດົງກະເດງເນາະ? ມັນອັນນັ້ນເດ້ ມັນມີມວດ ມີນີ້ ເຫຼັກ. ເຫຼັກ ກວດລົງ. ເຫຼັກຕົວໃດ? ກວດລົງ. ນີ້ ຍັງຄົງຄືເກົ່າ. ກວດລົງ. ຢູ່ຫຍັງ ລົງແທ້ບາດນີ້ເນາະ. ຕີໄມ້ຫວາ? ເປັນຫ່ວງວົງກົບຢູ່ເບາະ ນ້ອງກໍໄດ້. ຮຽບຮ້ອຍແມ່ນບໍ່? ເອົາລອງແທກເບິ່ງດູ ເອົາບາດນີ້. ເຮັດ ເອົາເດີພີ່ນ້ອງ FC ເອີບ ເປະແມ່ນບໍ່? ເກີນມາເປະບໍ່ແບບນີ້? ຍັງຢູ່ໜ້ອຍໜຶ່ງ. ເປະ ໜ້ອຍໜຶ່ງ. ເປັນຫຍັງ? ຂ້າງໃດໄປຂ້າງໃດ. ຖຽງແລ້ວ ນີ້ກໍຖຽງ. ກໍວ່າຖຽງຢູ່ໄດ໋ລະເນາະ ໄດ້ຢູ່ ຍັງຕົວນອນເດ້ບາດ. ເປັນຊ່າງນຳກ່ອນພີ່ນ້ອງເອີຍ. ໂອ້ ຍັງຫຼາຍຢູ່ຊັ້ນ. ໂອ້ ມັນຈະໄປທາງນັ້ນ. ນີ້ ຄັນບໍ່ມີຕົວນີ້ເຮັດບໍ່ໄດ້ເດ້ນີ້ເນາະ. ຍັງຍາກເນາະ. ສາຍຕາແນມແບບນີ້ກໍໄດ້ແຫຼະ. ເອົາລະຕິສ່ຳນີ້ກັນເນາະ. ບາດເຮົາກໍ່ພຸ້ນຕິບາດນີ້ເນາະ. ຈະໄດ້ເອົາຜຽກໃໝ່ຈັກ ຊິຜຽກຕົວນີ້ນະ. ບໍ່ ຈະໄດ້ເອົາຜຽກໃໝ່. ນີ້ ບໍ່ໄດ້ໂບກແລ້ວຂານີ້. ໂອ້ ຊຸດແລ້ວເຈົ້າເທແລ້ວເນາະ. ມັນບໍ່ແມ່ນໄດ໋ ມັນກົບ ມັນກົບມັນນ້ອຍບໍ່? ໄດ້ເອົາ ເຂົາກໍຕອກເອົາ. ຫານເອົາ ຫານເອົາ ເອົາຂ້າງລະເສັ້ນກໍໄດ້. ແມ່ນໆ. ກົບຕົວນີ້ ໃສ່ຂ້າງລະເສັ້ນເນາະ ມັນຈັ່ງລະໂບກ. ໄດ້ແລ້ວ. ຄັກແລ້ວບາດ. ໄດ້ກໍຍ້າຍຜຽກໃສ່ເອົາ. ໄດ້ໂບກແລ້ວ. ໄດ້ໂບກໄດ້ເດ້ນີ້. ຍ້າຍຜຽກໃສ່. ຄັກແລ້ວ ຄັກແລ້ວ. ອຸດສ່າແບ່ງໃຫ້ເດ້ ມັນກໍບໍ່ ເດ້ ມັນໄດ້ແລ້ວ. ນີ້ໄດ້ນີ້ ນີ້. ມັນໄດ້ແລ້ວ. ໄດ້ແລ້ວເຫາະ? ຍັງ. ຕົວນີ້ໄດ້ເນາະ. ເອົາແມັດມາ ຍັງມັນຊິບໍ່ໄດ້ໂບກໄດ້ຂານີ້ ເນາະ. ໂອ້ຍ ສ່ຳນີ້ໄດ້ແລ້ວ. ເອົາແມັດມາແທກດູ ເອົາຂ້າງລະເສັ້ນກໍໄດ້. ເອົາຂ້າງລະເສັ້ນເອົາເນາະ. ຫານກັນໃຫ້ຖືກຕ້ອງ. ເອົາ ຈັ່ງໃດກໍຕາມແຕ່ພີ່ນ້ອງເອີຍ ໃຫ້ທາງນ້ອງໆພາກັນຮ້ອນແດດເອງໂລດເດີ ບັດນີ້ເດີ. ຊິໄດ້ເມືອກ່ອນເນາະ ຊິໄດ້ໄປເຮັດວຽກຕໍ່ໄດ້ ອ້າຍເອງກໍໄດ້ ໂດຍ ມື້ອື່ນຈັ່ງວ່າກັນອີກເທື່ອ ໂດຍ ໂອເຄ ສູ້ໆ ມາ ສະບາຍດີ ສະບາຍດີ ໂອເຄ ໄປຊັ້ນ ພໍ່ແມ່ພີ່ນ້ອງ FC ມື້ນີ້ວັນນີ້ທາງບໍ່ຈິດເອງກໍຊິໄດ້ຈົບຄລິບກ່ອນ ດຽວຊິໄດ້ໄປເອົາເນື້ອໝູກ່ອນເນາະ ມື້ອື່ນເປັນມື້ວັນຕະຫຼາດນັດ ມາລອງຂາຍເບິ່ງກ່ອນເນາະ ພໍ່ແມ່ພີ່ນ້ອງ FC ເຂົ້າໄປຂາຍຢູ່ໃນອັນນ່າ ໃນແລ້ວ ບາດນີ້ກໍໄດ້ ບໍ່ໄດ້ຂາຍຢູ່ໃນນອກແລ້ວເນາະ ບາດນີ້ກໍໄດ້ ມາເບິ່ງນຳກັນວ່າຊິເປັນຈັ່ງໃດເນາະ ພີ່ນ້ອງ FC ເອົາ ຢູ່ດີມີແຮງເດີ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ໂອເຄ ໂອເຄ ພີ່ນ້ອງເອີຍ.